ສະບາຍດີ ສະບາຍດີພີ່ນ້ອງເນາະ ສະບາຍດີທຸກທ່ານ. ມື້ນີ້ກໍມາເບິ່ງເຮືອນເນາະ ມາຈອບເບິ່ງເຮືອນ ມາຫົດຕົ້ນໄມ້ເດີ້. ເພິ່ນກໍຍັງບໍ່ທັນແລ້ວ ບໍ່ທັນໄດ້ເທຄານຊ້ຳເນາະ ຄານເທິງບໍ່ທັນໄດ້ເທ. ຫາເງິນຍາກຫຼາຍຊ່ວງໂຄວິດ. ດຽວຊິພາໄປເບິ່ງອ້ອມເຮືອນເນາະ. ເປັນຫ້ອງນອນຫ້ອງໜຶ່ງເນາະ. ຫຼັງຄາເພິ່ນມີ ບໍ່ທັນໄດ້ເທຄານເທິງເນາະ ແຕ່ເສົາແລກໍ່ແລ້ວ. ອັນນີ້ແມ່ນເບື້ອງເຮັດເຮືອນຄົວກັນເນາະ. ຫ້ອງນ້ຳເນາະ ຫຼັງບ້ານຊິເຫຼືອດິນບໍ່ຫຼາຍປານໃດ ນິດໜ້ອຍໜຶ່ງເນາະ. ອັນນີ້ສວນອ້ອຍເຂົາເຈົ້າເນາະ ສວນອ້ອຍຂ້າງບ້ານ. ຢູ່ນອກຈະມີຫ້ອງນ້ຳອີກ. ຄັບ ຕູ້ບ່ອນມ້ຽນໄມ້ເນາະ ບ່ອນຊ່າງນອນແຕ່ກ່ອນ ໄມ້ເຮືອນໃຫ້ນະ. ມັນຊິມີຢູ່ສາມຫ້ອງນອນເນາະ ສອງຫ້ອງ ຫ້ອງນ້ຳ ໜຶ່ງເປັນຫ້ອງອາບຊື່ໆເນາະ. 4-5 ປີແລ້ວເນາະ ເຮັດໄປເທື່ອລະໜ້ອຍ. ຕົ້ນພ້າວ ໂອ້ ບໍ່ໄດ້ສູ້ຫົດນ້ຳປານໃດ ແຫ້ງ. ນີ້ເນາະ ຊົງເຮືອນ ຊົງເຮືອນກໍຊິປະມານນີ້ເນາະ. ບໍ່ໄດ້ອອກແບບໃຫ້ຊ່າງອອກແບບເນາະ ອອກແບບເອງເຮືອນ ເຮັດ. ກໍຍັງບໍ່ທັນມີເງິນເຮັດຕໍ່ ປະມານນີ້ແຫຼະ. ຄືຊິເທພື້ນອີກ.